ເຮີ້ຍ ຝົນຕົກແລ້ວ ຊິຄ່ຳແລ້ວ ກຽມເມືອແລ້ວບັດນີ້. ບັນຍາກາດດີຂະໜາດ ຂຽດຮ້ອງອອກແອກອອກແອກ. ກາບສະບາຍດີ ແລະ ສະຫວັດດີກັນເບິດສູ່ຄູ່ສູ່ຄົນ. ມື້ນີ້ກະຊິພາທຸກຄົນມາເບິ່ງບັນຍາກາດ ແລະ ວິຖີຊີວິດ ການດຳລົງຊີວິດກິດຈະກຳຂອງບ່າວແມນໄຊໃນວຽງຈັນ. ນີ້ກະຖືວ່າເຮົາອອກມານອກເມືອງແດ່ໜ້ອຍໜຶ່ງທຸກຄົນ, ຫ່າງຈາກຈຸດໃຈກາງເມືອງປະມານ 24-25 ກິໂລ ຫຼືວ່າ 24-25 ກິໂລ ປະມານນັ້ນ. ນີ້ເຮົາກະອອກມາຈາກເສັ້ນທາງເລກທີ 13 ໃຕ້ ປະມານຢູ່ 4 ກິໂລທຸກຄົນ. ມື້ນີ້ຊິພາທຸກຄົນໄປເບິ່ງບັນຍາກາດເຂດດິນຂອງບ່າວແມນໄຊ ຫຼືວ່າທີ່ທີ່ເຮົາຊື້ໄວ້ ຫຼືວ່າຜ່ອນໄວ້ນະທຸກຄົນ, ຍັງຈ່າຍບໍ່ທັນເບິດເນາະ. ມື້ນີ້ມາເບິ່ງວິຖີຊີວິດ ຫຼັງຈາກພາທຸກຄົນເບິ່ງຄວາມຈະເລີນ ຄວາມສີວິໄລຂອງກຸງເທບກັນຫຼາຍຄລິບແລ້ວ, ມື້ນີ້ກໍພາທຸກຄົນອອກມາທາງນີ້ ເຂົ້າສວນເຂົ້າໄຮ່. ນີ້ເຮົາກໍຊິເຂົ້າມາທາງທີ່ດິນຂອງເຮົາທຸກຄົນ, ກໍຊິປະມານຢູ່ 1 ກິໂລຈາກເສັ້ນທາງດີເນາະ, ເສັ້ນທາງຄອນກຣີດເຂົ້າໄປຫາເສັ້ນທາງ ຫາດິນເຮົາ. ມື້ນີ້ກໍອອກມາກັບແອນນາຄືເກົ່າທຸກຄົນ, ຖືວ່າອາກາດແຈ່ມໃສດີມື້ນີ້, ຖືວ່າແຕ່ລະມື້ກໍຝົນຕົກທຸກມື້ທຸກມື້. ນີ້ ມື້ນັ້ນເຮົາມາເບິ່ງນ້ຳເຕັມທັງຂ້າງທາງ ເກືອບຖ້ວມທາງເຂົ້າທຸກຄົນ. ມື້ນີ້ຖືວ່າອາກາດສົດໃສ, ເຮົາມານີ້ກໍປະມານ 4 ໂມງເຄິ່ງຫາ 5 ໂມງແລ້ວທຸກຄົນ, ໃກ້ແລງໆລະ. ໃນເຂດນີ້ກໍຊິມີດິນຈັດສັນຢູ່ຫຼາຍໂຄງການ. ນີ້ອອກໄປທາງຊ້າຍມືນີ້ກໍມີໂຄງການດິນຈັດສັນ ແລ້ວກໍມີຣີສອດ ມີໄຮ່ນາຕາກ້າເຂົາເຈົ້າຢູ່ແຖວນີ້ທຸກຄົນ. ຖືວ່າພື້ນທີ່ນີ້ເປັນເຂດດິນດຳນ້ຳຊຸ່ມໄດ໋ນີ້. ເຮົາກະມາໄດ້ດິນໃນເຂດນີ້ທຸກຄົນ, ຄວາມຝັນໄວ້ວ່າຢາກມີເຮືອນທີ່ວ່າມີດິນກວ້າງໆ ແບບມີທົ່ງໄຮ່ທົ່ງນາ, ແຕ່ດິນເຮົາກໍບໍ່ໄດ້ກວ້າງດອກ ແຄບໆທຸກຄົນ ຍ້ອນວ່າເງິນບໍ່ຫຼາຍ. ກະໄດ້ດາວເອົາ ດາວສ່ຳໂຕເອງ ກະວ່າໂຕເອງໄຫວ ກະດາວຄວາມກວ້າງຂອງທີ່ດິນກະປະມານ 13 ຄູນ 20 ຫຼືວ່າ 13 ຄູນ 20 ແມັດທຸກຄົນ. ຖືວ່າກະພໍໄດ້ແຕ່ປະມານເຮັດເຮືອນປະມານນັ້ນແຫຼະ. ແຕ່ກະໄກຈາກຕົວເມືອງແດ່ ເພາະວ່າເອົາຢູ່ໃກ້ຕົວເມືອງມັນກະຊິແພງຫຼາຍ. ຂະໜາດຢູ່ນີ້ເຮົາດາວໄປກະຖືວ່າລາຄາ 150,000 ບາດທຸກຄົນ, ກະຖືວ່າຈ່າຍ 2 ປີສຳລັບທີ່ດິນໃນເຂດນີ້. ເຫັນບໍ່? ເຮົາຈະເຫັນເປັນດິນແດງແບບອັນນີ້ເລີຍ, ປູກຫຍັງກະງາມ ດິນແບບນີ້. ນີ້ຊ້າຍມືຂວາມືນີ້ກະມີເຮືອນທີ່ເຂົາເຈົ້າມາປຸກໃນເຂດນີ້ ມາຕັ້ງເຮືອນ ແລະ ທາງເຂົ້າກະມີອີກເຮືອນນີ້ກຳລັງມາຕັ້ງຮ້ານ ຕັ້ງຮ້ານຂາຍເຄື່ອງໄດ໋ນີ້. ກະພໍດີປະມານ 3-4 ນາທີ ເຂົ້າມາຈາກທາງຢາງ ຫຼືວ່າທາງດີຫັ້ນທຸກຄົນ. ມື້ນີ້ກະພາແອນນາມາຂຸດໜອງ ຂຸດໜອງເຮົາ. ນີ້ໂຄງການດິນທີ່ເຮົາຊື້ໄວ້ບ່ອນນີ້. ປັດຈຸບັນນີ້ເຮົາກະຍັງຄ້າງຢູ່ປະມານ 20% ທຸກຄົນ, ຈ່າຍຍັງບໍ່ທັນເບິດ, ດາວ 2 ປີ. ນີ້ກະຊິເປັນທາງເຂົ້າ. ຖືວ່າໂຄງການນີ້ໂຕເກົ່າຫັ້ນປະມານຢູ່ 12 ເຮັກຕາເນາະ ຫຼືວ່າ 12 ເອເຄີບໍ່ເພິ່ນເອີ້ນ. ປັດຈຸບັນນີ້ເຂົາເຈົ້າກໍຂະຫຍາຍໂຄງການອອກມາອີກເປັນອີກ 8 ເຮັກຕາ ກໍພໍດີເປັນ 20 ເຮັກຕາ. ກວ້າງທຸກຄົນ. ມີດິນຢູ່ໃນນີ້ທີ່ເພິ່ນແບ່ງຂາຍປະມານ 700-800 ຕອນ. ບາງຄົນມີເງິນໜ້ອຍກະແທກເອົາແຕ່ປະມານ 10 ຄູນ 20, ບາງຄົນມີເງິນຫຼາຍແດ່ກະ 20 ຄູນ 20, 40 ຄູນ 40 ຫຼາຍໆຄົນ. ບາງຄົນມີເງິນຫຼາຍແດ່ກະ ໂອ້ ເອົາເປັນອັນນີ້ເລີຍ ເປັນໄລ່ເລີຍ. ກະຖືວ່າງາມທຸກຄົນ ຜູ້ໃດມີເງິນມາຊື້ຢູ່ບ່ອນນີ້. ບ່າວແມນໄຊກະຍັງຢາກໄດ້ກວ້າງໆ ພໍໄດ້ເຮັດບ້ານສວນ ຢາກເຮັດໜອງເຮັດຫຍັງນີ້ແຫຼະ ຢາກຢູ່ແບບເບິ່ງທຳມະຊາດ. ຢູ່ນີ້ກະມີຫຼາຍຫຼັງແຫຼະ ເພິ່ນມາຕັ້ງເສົາ ເພິ່ນມາເຮັດຮົ້ວ ຄືດັ່ງທີ່ເຮົາເຫັນນີ້. ດິນຕ່ຳນ້ຳຊຸ່ມ ອາກາດດີຂະໜາດເລີຍໄດ໋ທຸກຄົນ ບ່ອນນີ້. ເບິ່ງຫຼາຍໆຫຼັງເຂົາມາຕັ້ງເສົາກັນ ເຮັດເຮືອນ ແຕ່ຂອງເຮົາກະຍັງ. ຖືວ່າໄຟນີ້ກະແມ່ນໂຄງການເອົາລົງໃຫ້ທຸກຄົນ ແຕ່ສຳລັບກົງເຕີເຮົາຕ້ອງເອົາລົງເອງ. ມື້ນີ້ກະມາກັບແອນນາ ກະ ໂອ້ ພໍດີຄັກ. ແອນນາກະໄດ້ເຫັນໜອງກະດີໃຈຂະໜາດເດ້. ເຮົາມາສອງສາມເທື່ອແຫຼະ ສີ່ຫ້າຖ້ຽວແລ້ວ ຂຸດໄດ້ເທື່ອໜ້ອຍ. ນີ້ກະຫວ່າງສີ່ຫ້າມື້ກ່ອນເຮົາກະມາຂຸດ ນ້ຳບົກເນາະ. ນີ້ເຮົາຂຸດໄດ້ປະມານນີ້ທຸກຄົນ. ກະບໍ່ກວ້າງດິນເຮົາ ກະຄິດວ່າຊິເຮັດໃຫ້ໜອງມັນຄົດໂຄ້ງແດ່ ເພື່ອໃຫ້ມັນໄດ້ຄວາມຍາວ. ເຮົາຈະຂຸດ ບໍ່ທັນມີເງິນທີ່ຊິເຮັດເຮືອນ ກະຈັກຍາມໃດລະທຸກຄົນ ຊິຄ່ອຍເຮັດຄ່ອຍເປັນຄ່ອຍໄປນີ້ລະ ວ່າຊິຄ່ອຍເຮັດອັນນີ້ກ່ອນ. ໂອ້ ນ້ຳບ່ອນນີ້ ຫາເຮັດລານປຸກຕູບໄວ້ມານອນ ໄວ້ເບິ່ງທຳມະຊາດ ໄວ້ມາແຄມປິງຍາມໜາວ. ກ່ອນອື່ນກະເລີຍຄິດວ່າຢາກມີຄອງໃສ່ໄກ່ມາໄວ້ກັກເກັບນ້ຳ. ລົງມານີ້ເຮົາກະເລີ່ມແກ້ເສື້ອເລີຍ ເນື່ອງຈາກວ່າເຮົານຸ່ງເສື້ອສີຂາວມາ ຢ້ານມັນເປື້ອນ ເພື່ອຂຸດຄອງ. ໄດ້ມານີ້ກະ ໂອ້ ຮູ້ສຶກແບບມ່ວນນະທຸກຄົນ ເພາະວ່າເຮົາຢູ່ໃນເມືອງຫາເງິນ ຮູ້ສຶກວ່າມັນກະກົດດັນແດ່ ຫາເງິນໃນເມືອງແຕ່ລະມື້ ໃຊ້ຊີວິດແບບແຕ່ຫາເງິນ. ແຕ່ນີ້ເຮົາກະເລີ່ມມີທີ່ດິນຂອງຕົວເອງ ເຖິງມັນຊິບໍ່ກວ້າງປານໃດ ແຕ່ກະຮູ້ສຶກແບບພູມໃຈຂະໜາດ ຮູ້ສຶກແບບດີໃຈມາ ມານີ້ບາດໃດໄດ້ນັ່ງເບິ່ງກະຮູ້ສຶກສຸກໃຈທຸກຄົນ. ເຖິງມັນຊິບໍ່ຫຼາຍບໍ່ກວ້າງປານໃດ ແຕ່ວ່າເຮົາໄດ້ມາດ້ວຍເຫື່ອແຮງຂອງເຮົາເອງ. ເຮົາເຮັດແບບນີ້ເຮົາກະຮູ້ສຶກແບບດີໃຈ ຮູ້ສຶກດີໃຈ ພູມໃຈຫຼາຍ. ມາເທື່ອໃດກະບໍ່ຢາກກັບພຸ້ນແຫຼະ. ຮູ້ສຶກວ່າໄດ້ຂຸດນັ້ນຂຸດນີ້ກະຮູ້ສຶກວ່າມັນມ່ວນ ມັນມີຄວາມສຸກນະທຸກຄົນ ເວລາເຮົາໄດ້ເຮັດອັນນີ້ ຢູ່ກັບທີ່ດິນເຮົາເອງນີ້ກະ ເພາະວ່າຢູ່ທາງໃນເມືອງເຮົາກະເຮັດຮ້ານແປງໂທລະສັບ ຂາຍເຊັດຊະລີຂອງໂທລະສັບ ຂາຍສາຍສົ່ງສາຍສາກ ມັນກະພໍໄດ້ຢູ່ ມື້ໜຶ່ງ 200-300 ບາດ 400 ບາດ 500 ບາດນີ້ແຫຼະທຸກຄົນ ລາຍໄດ້ບໍ່ຫຼາຍດອກ. ແຕ່ວ່າມື້ນີ້ກະຖືວ່າປະລາຍໄດ້ອອກມາເລີຍເດ້. ກະມີຄົນຢາກແປງໂທລະສັບ ແຕ່ວ່າມື້ນີ້ກະຮູ້ສຶກ ໂອ້ ຢາກອອກມານີ້ ກະມາເລີຍ ມາຂຸດນີ້ ມາເຫັນໜອງແລ້ວກະຮູ້ສຶກຊື່ນໃຈ ຮູ້ສຶກດີໃຈ. ໄດ້ບໍ່ຫຼາຍ ກະດ້ວຍເຫື່ອແຮງເຮົາເອງກະຮູ້ສຶກພູມໃຈເດ້ທຸກຄົນ. ນີ້ແຫຼະຕົ້ນທຶນຊີວິດຂອງຄົນເຮົາມັນບໍ່ຄືກັນ. ຫຼາຍຄົນກະເລີ່ມຈາກ 7 ຈາກ 8 ຈາກ 10 ໄປ ຫຼືວ່າມີຫຼາຍຢ່າງຄົບຖ້ວນ ແຕ່ເຮົາກະມີປະມານນີ້ເນາະ ສູ້ດ້ວຍຕົວເອງ ບໍ່ມີມູນພໍ່ມູນແມ່ມາ ກະປະມານນີ້ທຸກຄົນ. ກະຖືວ່າມີຄວາມສຸກໄປ. ຖືວ່າຄລິບນີ້ກະພາທຸກຄົນມາເບິ່ງວິຖີຊີວິດຂອງບ່າວແມນໄຊກັບລູກເດ້. ວິທີລ້ຽງລູກຂອງບ່າວແມນໄຊກະຊິແບບອັນນີ້ແດ່ ແບບທໍລະຫົດອົດທົນແດ່ ລ້ຽງຜູ້ຍິງ ແຕ່ວ່າກະພາເພິ່ນແບບສູ້ແບບອັນນີ້ ສູ້ລ້ຽງລູກແບບທໍລະຫົດໃຫ້ເພິ່ນໄດ້ເຈີບ່ອນເປື້ອນ ໄດ້ເຈີບ່ອນຍາກ ໄດ້ເຈີບ່ອນຈະເລີນ ຢູ່ແບບບ້ານນອກ ຢູ່ແບບຄົນໃນເມືອງປົນເປກັນໄປແດ່ທຸກຄົນ ສ້າງນິໄສ ສ້າງບົດຮຽນໃຫ້ເພິ່ນໄປນຳ. ເຮົາກະເຮັດໄດ້ສ່ຳນີ້ແຫຼະ ຕົວໃດເຮົາພໍເຮັດໄດ້ ລ້ຽງລູກໄປ. ຝົນຕົກແລ້ວ ຄົນນ້ອຍເອີຍ ຝົນຕົກແລ້ວ ຊິຄ່ຳແລ້ວ ກຽມເມືອໄວ້ບັດນີ້. ບັນຍາກາດດີຂະໜາດ ຂຽດຮ້ອງອອກແອກອອກແອກ.